ສະບາຍດີທຸກຄົນ, ເມື່ອຄືນນີ້ມີເຫດການບໍ່ຄາດຄິດທຸກຄົນເອີຍ, ມີໂຈນເຂົ້າມາຊິເອົາລົດ, ພະຍາຍາມຊິເອົາລົດເຮົາ ແຕ່ກໍບໍ່ສາມາດເອົາໄປໄດ້ເນາະ, ແລ້ວກໍຈຶ່ງມາຮູ້ນຳຫຼັງ ພາຍຫຼັງວ່າມີໂຈນເຂົ້າມາເນາະ, ນອກຈາກວ່າເຮົາເບິ່ງໃນກ້ອງເຮົາໜ້ອຍນີ້ເນາະ. ກ່ອນຮັບຊົມຄລິບກໍຢ່າລືມກົດຄອມເມັນສະແດງຄວາມຄິດເຫັນເດີທຸກຄົນເດີ ວ່າເປັນຈັ່ງໃດ, ເພາະວ່າໃນລາວເຮົາຕອນນີ້ນີ້ ໂຈນຫຼາຍອີ່ຫຼີທຸກຄົນເອີຍ, ບໍ່ວ່າຢູ່ໃສຄືກັນແຫຼະ, ໂຈນຕາມຊອກຊົນນະບົດໃນໝອກໃນເມືອງມີເບິດ, ແຕ່ວ່ານີ້ໂຈນຂະໂມຍມໍເຕີໄຊເນາະ, ຂະໂມຍລົດເນາະ, ຊິມາເຂົ້າມາລັກລົດ ແລ້ວກໍພະຍາຍາມຊິເຂົ້າປະຕູເຮົາເນາະ ນີ້ທຸກຄົນ. ແລ້ວມັນກໍສາມາດເຂົ້າໄດ້ທຸກຄົນ, ເຂົ້າໄດ້ມັນກໍເລັງໃສ່ລົດເຮົາຄັນນັ້ນໂລດ, ຄັນຢູ່ໃນລົດໝູ່ຊ້ຳມາຈອດຝາກໄວ້ ເພາະວ່າໝູ່ໄປເລາະເນາະ. ກໍເກືອບເສຍເນາະທຸກຄົນເນາະ. ເຮົາຫັ້ນໄປເລາະຫຼິ້ນເນາະ ກະປະມານຢູ່ 10 ໂມງເຄິ່ງ ຈັ່ງໄດ້ມາເຮືອນ, ມາກະເມື່ອຍເນາະ ເພຍ ກະນອນ ນອນ ບາດນີ້ມັນມາສວມຮອຍຕອນເຮົານອນທຸກຄົນ. ບາດນີ້ໄດ້ຍິນສຽງກ້ອງແກ້ງກ້ອງແກ້ງ ກະຄິດວ່າຄົນມາເຮືອນ. ນີ້ຊິພາມາເບິ່ງທຸກຄົນ, ມັນຊິເອົາລົດຄັນນີ້ ມັນເລັງ ນີ້ ລົດໝູ່ສ່ຳໃດມາຈອດຝາກ. ນີ້ມັນເອົາກະແຈນີ້ສຽບນີ້ ມັນບໍ່ໄດ້ແລ້ວ, ແຕ່ວ່າມັນຖອດນີ້ ຖອດນີ້ກໍຍັງບໍ່ໄດ້. ສອງເທື່ອມັນເຂົ້າມາທຸກຄົນ. ດຽວລາຍລະອຽດເຮົາຊິອະທິບາຍເນາະ, ແຕ່ວ່າຕອນນີ້ທາງລົດບໍ່ໄດ້ລັອກຄໍເລີຍ. ແຕ່ນີ້ມັນຖອດນີ້ມັນກໍສະຕາດບໍ່ໄດ້ ເພາະວ່າໄຟຕົວນີ້ບໍ່ຂຶ້ນ. ມັນກໍພະຍາຍາມຢູ່ສອງເທື່ອທຸກຄົນ, ພະຍາຍາມຢູ່ສອງເທື່ອແລ້ວກໍບໍ່ໄດ້ ແລ້ວມັນກໍອອກເນາະ. ດຽວເຮົາມີກ້ອງວົງຈອນເນາະ, ແລ້ວມັນກໍຍ່າງອອກມາ ດຽວກ້ອງເຮົາທຸກຄົນ, ກ້ອງຕອນນັ້ນບັນທຶກມ້ຽນເນາະ. ແລ້ວມັນຍ່າງອອກມາແລ້ວນີ້ ຮຽບຮ້ອຍ ຄັນນີ້ບໍ່ໄດ້ເອົາກະແຈອອກເລີຍ ເມື່ອຄືນນີ້ບໍ່ໄດ້ເອົາກະແຈອອກ. ມັນບິດເອົາຄັນນີ້ ແລ້ວມັນບໍ່ເອົາ, ມັນຊິຄິດວ່າບໍ່ຄຸ້ມຄັນນີ້. ແລ້ວຄັນນີ້ມັນບໍ່ຫານຕ້ອງຄືກັນທຸກຄົນ, ເພາະວ່າລົດຄັນນີ້ນີ້ ຄັນຕ້ອງປຶບນີ້ດັງປຶບໂລດ, ເພາະວ່າມັນມີສັນຍານກັນຂະໂມຍເດ້ຄັນນີ້. ຄັນມັນຕ້ອງຫັ້ນ ຄັນມັນບິດຊ່ຳໜ້ອຍໜຶ່ງນີ້ ແນ່ນອນເຮົາຕ້ອງຕື່ນທຸກຄົນ. ຂ້ອຍຕ້ອງຕື່ນເນາະ ເພາະວ່າຂ້ອຍກໍຄົນລະວັງເດ້, ເພາະວ່າມັນກໍມີຂ່າວລົດເສຍຢູ່ຫຼາຍມື້ ຫຼາຍມື້ຫຼາຍເທື່ອທີ່ວ່າເວລາມີງານຈັ່ງຊີ້ນະ. ມັນພະຍາຍາມໄຂປະຕູນີ້ທຸກຄົນ, ເຊິ່ງປະຕູຂອງເຮົານີ້ ລັອກເຮົານີ້ ນອກຈາກຄົນໃນເຮືອນນີ້ ກໍຄົນນອກເຂົາຈະບໍ່ຮູ້ເນາະ ວິທີປົດລັອກຈັ່ງໃດ. ນີ້ຈົນເຫຼັກນີ້ຈົນງໍອອກມາພີ້ ເຫັນບໍ່ນີ້ທຸກຄົນ. ມັນພະຍາຍາມໄຂປະຕູສາມສີ່ເທື່ອ, ມັນຍ່າງມາແຕ່ດ້ານນີ້ຄົນ ແລ້ວມັນມາເບິ່ງໄລປະຕູເບື້ອງນີ້ ບໍ່ມີໄລ, ເບື້ອງນີ້ບໍ່ມີໄລ, ມັນໝັ້ນໃຈວ່າຕ້ອງຢູ່ຫັ້ນບ່ອນປົດລັອກ. ມັນກໍປົດລັອກໄດ້ຈົບເຈືອທຸກຄົນ, ປົດລັອກໄດ້ແລ້ວມັນກໍຍ່າງເຂົ້າມາ, ຍ່າງເຂົ້າມາມັນກໍເລັງໃສ່ລົດຄັນນັ້ນໂລດ. ແຕ່ວ່າກ້ອງເຮົາຢູ່ຫັ້ນເນາະ ຈັກມັນເຫັນຫຼືບໍ່ເຫັນ, ແຕ່ວ່າກ້ອງກໍຈັບໜ້າບໍ່ໄດ້. ນີ້ ເລັງໃສ່ນີ້ມາ. ຕື່ນເຊົ້າມາແລ້ວມາສຳຫຼວດເບິ່ງລົດ, ມາໄຂເບິ່ງລົດ ແລ້ວມາສັງເກດ ມາເຫັນອັນນີ້ແປກຫູແປກຕາ, ລົດພັດລົດໝູ່ເນາະ, ກໍເລີຍເຂົ້າເບິ່ງກ້ອງ, ເຂົ້າເບິ່ງກ້ອງກໍເຫັນໂລດທຸກຄົນເອີຍ, ມັນກໍເຕືອນໂລດ. ຈັກໂມງ ຈັກໂມງມີຄົນເຂົ້ານະ. ເຮົາມີໝາຢູ່ທຸກຄົນ, ແຕ່ວ່າໝາເຮົາຍັງນ້ອຍ, ໝາເຮົາມັນຍັງນ້ອຍນີ້, ມັນບໍ່ເຫົ່າຕິໂຈນໝາຊ່ຳນີ້. ໂອ້ ອັນຕະລາຍ ອັນຕະລາຍທຸກຄົນເອີຍ. ເຊິ່ງວ່າແຕ່ມີງານບຸນປະຈຳປີ ຫຼືວ່າມີຄອນເສີດລົງໃນບ້ານເຮົານີ້ ຖ້ຽວໜຶ່ງນີ້ຈະເສຍສີ່ຫ້າຄັນພຸ້ນເດ້ ໃນບ້ານ ລົດ. ປານນັ້ນເຮົາສະຫຼ້າໃຈທຸກຄົນເອີຍ, ຖືເບົາບໍ່ໄດ້ເນາະ. ນີ້ຄັນວ່າລົດນີ້ເອົາງ່າຍແດ່ນີ້ ບໍ່ລອດທຸກຄົນ, ເສຍຄືກັນ. ຖ້າວ່າເອົາງ່າຍແດ່ ແບບວ່າຖອດກະແຈຄືເວັບຄືຫຍັງລະຕິດໄດ້ຫັ້ນນະ, ບໍ່ລອດ. ພໍ່ແມ່ກະໄປງານເນາະ, ໄປງານວັດ ງານລຳວົງ, ມີແຕ່ຂ້ອຍເຂົ້າມານອນເຮືອນ. ຄັນຊັ້ນກະ ຄັນເຂົ້າມານອນເຮືອນ ຄັນວ່າບໍ່ເມົາບໍ່ຫຍັງກະເມົາເຕີບແລ້ວຄືນນີ້, ກະບໍ່ໄດ້ນອນໄວປານນັ້ນດອກທຸກຄົນເອີຍ. ນີ້ກະນອນໄວເນາະ. ເຫັນບໍ່ທຸກຄົນ ໃນຄລິບທີ່ເຮົາໃຫ້ເບິ່ງເນາະ? ຈາກໃນຄລິບນັ້ນ ມັນເລັງໃສ່ຄັນນີ້ໂລດແມ່ນບໍ່ທຸກຄົນ? ເຫັນບໍ່? ອັນຕະລາຍເນາະ ຄົນໃຫຍ່ສູງ ລັກສະນະສູງເນາະ. ຊິແມ່ນມັນເຂົ້າມາສອງເທື່ອຫັ້ນ ເທື່ອທຳອິດນີ້ໜ້າຈະລອງໂຕນີ້ ລອງບິດໆໄປບິດມາບໍ່ໄດ້ ແລ້ວກະເທື່ອທີສອງນີ້ໜ້າຈະມາລອງຈຸສາຍຟືນສາຍໄຟເນາະທຸກຄົນເນາະ. ຄວາມຄິດນະ ໜ້າຈະມາລອງນີ້ ແລ້ວບໍ່ໄດ້ ບໍ່ໄດ້ມັນກະຍ່າງກັບ ຕາມໃນຄລິບ ມັນຍ່າງກັບໄປພຸ້ນເນາະ ແລ້ວກະອອກໄປທາງເບື້ອງເທິງພຸ້ນ ແຈເທິງທຸກຄົນ. ຈາກທີ່ໃນຄລິບນີ້ໜ້າຈະລອງຫຼາຍຄັນຫຼາຍບ່ອນເນາະ. ອັນນີ້ກະໜ້າເປັນຫ່ວງເນາະ ແຖວບ້ານເຮົາ ບໍ່ຮູ້ວ່າຄົນເຂດໃດເນາະມາລອບລັກ ແຕ່ວ່າກະຈັບໄດ້ຢູ່ໃດ໋ຕະຫຼອດ ແຕ່ກະມີຕະຫຼອດໃດ໋ ກະເຫັນຂ່າວເຂົາຈັບໄດ້ຢູ່ ພວກຫາລັກລົດຂະໂມຍລົດ. ອັນຕະລາຍ ອັນຕະລາຍທຸກຄົນເອີຍ. ຖ້າວ່າເສຍນີ້ແນ່ນອນທຸກຄົນເອີຍ ຈາກທີ່ເຫັນປະສົບການຫຼາຍຄັນແຖວໃນບ້ານນີ້ບໍ່ໄດ້ຄືນທຸກຄົນ. ຕາມຍາກທີ່ສຸດໂລດ ລົດເສຍນີ້ ນຳຍາກທີ່ສຸດ. ມີກ້ອງກະຊ່ອຍຫຍັງບໍ່ໄດ້ເນາະ ເພາະວ່າກ້ອງໄດ້ບັນທຶກຊື່ໆ ຮູ້ແຕ່ເຫດການ ແຕ່ບໍ່ສາມາດເປັນຫຼັກຖານ ສາມາດເປັນຫຼັກຖານໄດ້ ແຕ່ນຳຈັບບໍ່ໄດ້ ແລ້ວກະບໍ່ເຫັນໃບໜ້າປານໃດເນາະ ໃບໜ້າຖືວ່າບໍ່ຊັດເຈນທຸກຄົນ. ອັນນີ້ກະປະສົບການຄັ້ງແລກເນາະ ແຕ່ຄາວບໍ່ທັນຕິດກ້ອງກະມີຢູ່ຫຼາຍເທື່ອລະ ແຕ່ວ່າແຕ່ກີ້ຫັ້ນມັນ ພໍ່ແມ່ຫັ້ນນອນຢູ່ນີ້ ລາວນອນຢູ່ຫ້ອງນີ້ ກໍຊິວ່າ ແລ້ວກະມີໝາ ເຫັນແຕ່ຄົນມາຢືນປົນປ່ຽນແຖວໜ້າປະຕູນີ້ ມັນມາສ່ອງເບິ່ງ. ບາດນີ້ມັນມີໝາເນາະ ແຕ່ກີ້ ແຕ່ກີ້ໝາມັນບໍ່ທັນຕາຍເນາະ ໝາໃຫຍ່ເຮົາ ມັນເຫົ່າ. ບາດນີ້ໝາເຫົ່າແລ້ວຄົນມັນຢ້ານເວລາໝາເຫົ່າ. ບາດນີ້ນີ້ຄືຈັ່ງຊີ້ນີ້ ບໍ່ມີໝານີ້ ເຮົາກໍເລີຍເອົາກ້ອງມາຕິດທຸກຄົນ. ນີ້ກ້ອງໂຕນີ້ກໍຕິດດົນເຕີບເນາະ ປະມານ 2-3 ເດືອນແລ້ວ. ກໍເລີຍເອົາໝານ້ອຍໂຕນີ້ນີ້ມາລ້ຽງ. ໝານ້ອຍໂຕນີ້ມັນເຫົ່າບໍ່ທັນເປັນທຸກຄົນ ມັນຍັງນ້ອຍຫັ້ນນະ. ກໍເລີຍວ່າຕິດກ້ອງມາ ກໍພໍດີເຫັນເນາະທຸກຄົນເນາະ. ເຫັນແບບນີ້ກໍ ໂອ້ ລະມັດລະວັງໂຕຂຶ້ນກວ່າເກົ່າ ແລະ ມີສະຕິຂຶ້ນກວ່າເກົ່າ. ຖ້າວ່າຖືເບົາຈັ່ງຊີ້ນີ້ ລົດງາມໆນີ້ໄປແນ່ນອນ ບໍ່ເຫຼືອທຸກຄົນ ບໍ່ເຫຼືອແນ່ນອນ. ນີ້ ຄັນມັນເລັງໂຕນັ້ນແລ້ວນີ້ ມັນເລັງລົດໃຫຍ່ແລ້ວນີ້ ຄັນວ່າມັນເອົາໄປໄດ້ນີ້ ຖືວ່ານຳບໍ່ທັນເລີຍເນາະ. ແຕ່ວ່າລົດລີດເຮົານີ້ ມັນກະໜ້າຈະບໍ່ສົນເນາະ ເພາະວ່າກົນໄກມັນຈະຊັບຊ້ອນຄືກັນ ມັນເປັນຣີໂມດເນາະ. ແຕ່ວ່າເວັບ 100 ນີ້ ເວັບແດງເຮົາຫັ້ນ ມັນກະສັ່ງຊາເບິ່ງແລ້ວ ບໍ່ຊົງຊິຄຸ້ມນະ ມັນຄິດວ່າບໍ່ຊົງຊິຄຸ້ມ ມັນກະເສີຍ ເພາະວ່າລົດກະເກົ່າແດ່ ຄວາມໝາຍຫາ. ໂອ້ ອັນຕະລາຍ ອັນຕະລາຍທຸກຄົນ. ອັນນີ້ເຮົາຈະມາຖາມເຈົ້າຂອງລົດເພິ່ນ ຮູ້ສຶກຈັ່ງໃດຕອນແຊັດບອກວ່າລົດເຂົາຊິເອົາ? ຕົກໃຈ ຕອນນັ້ນກໍ ຕົກໃຈ ມອງບໍ່ທັນໄດ້ຮູ້ເມືອ 3 ໂມງກໍຮູ້ເມືອ ເຫັນຄລິບວ່າ CR CR ຫຍັງນີ້ CB ເນາະ 650 ເນາະ. ສຽງລັ່ນໆເລີຍເດ້ນີ້ ເຈົ້າຂອງເພິ່ນກໍວ່າຕົກໃຈເນາະ. ໃຄຢູ່ ຍັງບຸນຢູ່ມຶງເນາະ ລົດມັນເອົາຍາກ. ຄັນເອົາງ່າຍນີ້ມັນໄດ້ 6-7 ນາທີນີ້ໄປ ບໍ່ເຫຼືອ ຮຽບຮ້ອຍ. ກູກໍບໍ່ຈັກຊິນຳແຫຼ້ວ ຫາກຄັນວ່າທັນຫັ້ນ ຄັນວ່າທັນຫັ້ນ ແບບວ່າອັນນັ້ນ ມັນກໍຊິເມືອທາງນັ້ນ ເມືອທາງນັ້ນຊິຮູ້ສຶກໂຕ ຊິໂທໃຫ້ພວກໝໍນັ້ນຕອນກິນຢູ່ຫັ້ນແຫຼະ ຊິລັດ. ເພາະມັນໄປທາງນີ້ກໍຍາກ ໄປທາງນີ້ກໍປິດ ມັນຕ້ອງເມືອທາງນີ້ ທາງມັນສອດໃສ່ ສອດເລົ່າງາມ ສອດປາກຊ່ອງ ສອດໄດ້ເບິດ. ອັນຊັ້ນໂວ້ຍ ລັດເອົາ ມັນມາລອບສອງ ມັນລອງຄາບເດ້ ມັນຍຸໄປຍຸມາ ມັນອືດ ຄິດວ່າອືດ ມັນກະວ່າຊິຍຸບໍ່ໄດ້ນະ. ໂຕລອບສອງຫັ້ນບໍ່ໄດ້ສົ່ງໃຫ້ເບິ່ງຊ້ຳ ຕອນມັນມາອີກລອບສອງ ທີ່ມັນໄປພົວພັນກັບຄົນມັນຢູ່ຫັ້ນນະ ມັນຍ່າງມາ ເຂົ້າມາ. ຫ້ວຍ ລອບສອງກໍບໍ່ໄດ້ໄຂແລ້ວແຫຼ້ວ ບໍ່ໄດ້ລັອກເນາະ ເພາະມັນໄຂແລ້ວ ມາມັນກໍລອງຍຸໄປຍຸມາ. ກໍໂຊກດີໄປ ຄັນຊັ້ນໂອ້ຍເນາະ ບັກສິງ ມາບຸນມາຖິ້ມລົດ. ຈັ່ງໃດ ຊິບໍ່ຍົວະໂຈນເວີຍ ຂາຍຖິ້ມໆ 20 ລ້ານ ມັນກໍເອົາແລ້ວເນາະ. ກິນນ້ຳມັນຄືເຫງືອກ ມື້ນີ້ໃສ່ 400,000 ພຸ້ນບໍ່? ໂອ້ ເມືອນີ້ ເມືອໄປມາລະ 800,000 ພໍດີເບິດກ້ຽງເລີຍນີ້ເນາະ. ສຳລັບຜູ້ໃດທີ່ເບິ່ງຄລິບນີ້ກໍເປັນອຸທາຫອນໄວ້ເນາະ ຫຼືວ່າມີສະຕິຂຶ້ນກວ່າເກົ່າເດີ ເລື່ອງລົດລາງ ບໍ່ວ່າຊິກິນເຫຼົ້າເມົາເບຍສ່ຳໃດກໍໃຫ້ມີສະຕິເນາະ ເອົາລົດມ້ຽນໃຫ້ດີກ່ອນ ແລ້ວຈັ່ງໄປຫຼິ້ນໄປທ່ຽວທຸກຄົນເອີຍ. ຄັນຊັ້ນກໍ ໂອ້ ບໍ່ລອດທຸກຄົນ ຖິ້ມລົດຊື່ໆ ກວ່າຊິໄດ້ລົດຄັນໜຶ່ງ ຫາເງິນມາຈົນອີລຸງປຸງຫ້ວຍ ຄວາມວ່າເມື່ອຍ ມາຊື້ລົດ ເພາະວ່າລົດເສຍໂຕນີ້ຕິ. ບາງຄົນກໍເກັບຈົນທຶນກ້ອນສຸດທ້າຍກໍມາຊື້ລົດ ເພາະວ່າເສຍນີ້ຕິ. ອັນນີ້ມີສະຕິຊ່ອຍກັນເນາະ. ສຳລັບຜູ້ໃດເບິ່ງຄລິບນີ້ກໍຢ່າລືມກົດຕິດຕາມເນາະ ກົດຄອມເມັນສະແດງຄວາມຄິດ. ຈົບຄລິບພຽງເທົ່ານີ້ທຸກຄົນ ມີສະຕິນຳກັນ.